ແຊບ. ກໍພໍກິນຢູ່ເດ້ເຮີ້ຍ ຫາກເສຍແຕ່ມັນຢາກຫຍາບໜ້ອຍໜຶ່ງ. ສະບາຍດີເດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ, ມື້ນີ້ກໍມາພົບກັບຫ້ອງຈັກລຸງ 555 ຄືເກົ່າ ແບບເກົ່າເຊັ່ນເກົ່າເໝືອນເດີມຕາມເຄີຍອີກແລ້ວເນາະ. ມື້ນີ້ກໍສຽງແປກໆໜ້ອຍໜຶ່ງເນາະ ເພາະວ່າເນື່ອງຈາກທີ່ທຸກຄົນເຫັນໃນໂພສຫັ້ນແຫຼະ ບໍ່ສຳບາຍເນາະ. ມື້ນີ້ກໍໄຄແນ່ແລ້ວ ແລ້ວເຮົາກໍເປັນມີໄຂ້ມີຫຍັງຫັ້ນແຫຼະ ແລ້ວວັນນີ້ເຂົາວ່າຫວານເປັນລົມ ຂົມເປັນຢາ ເຮົາກໍເລີຍຄິດຫາເມນູທີ່ຊິເຂົ້າກັນກັບຄອນເຊັບນີ້ ກໍຄືໝາກຮາຂີ້ນົກນັ້ນເອງເດີ. ໝາກຮາຂີ້ນົກ ສັບພະຄຸນເປັນຢາເນາະ ດີຫຼາຍຢ່າງ. ແລ້ວເຮົາກໍຊິມາລອງກິນໝາກຮາແບບຟຽວໆ ແບບບໍ່ມີຫຍັງ ຫຼືວ່າທຳມະດາໝາກຮາເຂົາກໍກິນແກ້ມກັບຕຳສົ້ມ ກິນແກ້ມກັບອີ່ຫຍັງ ປີ້ງຊີ້ນປີ້ງໄຂ່ ທຸກສິ່ງທຸກຢ່າງຫັ້ນແຫຼະເນາະ. ມື້ນີ້ກໍຊິມາແກ້ມກັບນ້ຳສະຫຼັດ ຫຼືວ່າມາຍອງເນສ. ມາຍອງເນສນີ້ກະໃຊ້ມາດົນເຕີບລະ ຈັກຊິຍັງກິນໄດ້ຫຼືບໍ່. ແນ່ ລົງໄປ ນີ້ ມາຍອງເນສກັບໝາກຮາ ຊິກິນໄດ້ຫຼືບໍ່. ແນ່ ໂອ້ໂຫ ຂົມເສີຍ. ເຮີ້ຍ ຈັກກໍກິນໄດ້ຢູ່ ມັນຄືຫຍາບວ່າ ທາງໃນມັນເປັນຫຍາບໆ. ໝາກຮາຂີ້ນົກ. ແຊບ. ກໍພໍກິນຢູ່ເດ້ເຮີ້ຍ ຫາກເສຍແຕ່ມັນຢາກຫຍາບໜ້ອຍໜຶ່ງ. ແຊບຢູ່. ຫາກຄິດເຫັນຕອນກິນອັນນັ້ນ ກິນກັບຕຳສົ້ມຫັ້ນກໍແຊບ ແຕ່ວ່າໂຕນີ້ກໍແຊບອີກແບບ. ໂຕນີ້ແບບເມນູເພື່ອສຸຂະພາບອີ່ຫຼີຫຼໍເລີຍ. ຫຼາຍຄົນເຂົາກໍກິນບໍ່ໄດ້ເດ້ ແຕ່ວ່າເຮົາກໍກິນໄດ້ຢູ່ ໝາກຮາຂີ້ນົກ ໂດຍສະເພາະແມ່ນຕາກ້ອງ ຕາກ້ອງແມ່ນກິນບໍ່ໄດ້ເລີຍ ໝາກຮານີ້. ບໍ່ເຊື່ອເນາະ ເອີ້ນລາວມາກິນບໍ່? ໂອເຄ ໂອເຄ. ຮະ? ກິນບໍ່ໄດ້ ເຮັດແຂ້ວມາໃໝ່ໆ. ຕາກ້ອງກິນໄດ້ ຕາກ້ອງເຊື່ອວ່າ ຊິປາດເປັນຕອນນ້ອຍໆໃຫ້ ເຊື່ອວ່າຕາກ້ອງກິນໄດ້. ກິນບໍ່ໄດ້. ໄດ້. ເອົາ ບໍ່ເຮັດ. ເອົາ ເຮັດເປັນຕອນນ້ອຍໆ. ສະບາຍດີ. ໂອ້ຍ ໂອ້ ຝົນກໍມາ ບໍ່ຝົນ. ໂອ້ ຝົນຢູ່ບໍ່? ຕາກ້ອງຝົນນີ້ດຽວເອງ. ອີ່ຫຍັງເຮີ້ຍ? ລືມບອກໄປ ສຳລັບໝາກຮາຂີ້ນົກມີສອງສີເດີ ສີນີ້ ເບິ່ງ ກັບສີນີ້. ເປັນຫຍັງຄືມີສອງສີ? ຮະ? ເອົາ ຂະໜາດຄົນເຮົາຍັງມີສອງສາມສີ ໝາກຮາ ໝາກພະລາຫຍັງ ໝາກໄມ້ ມັນຊິບໍ່ມີຫຼາຍສີ. ອັນນີ້ບ້ານເຈົ້າເອີ້ນໝາກຫຍັງ? ໝາກອັນນັ້ນ ໝາກຜັກໄສ້. ໝາກຜັກໄສ້. ບ້ານເຂົາເອີ້ນໝາກຮາ. ແລ້ວກໍເຂົາເອີ້ນຫຍັງອີກບໍ່? ມີແຕ່ໝາກຜັກໄສ້ກັບໝາກຮາເນາະ. ເນາະ ຄັນບ້ານເຈົ້າເອີ້ນຄືກັນ ເຈົ້າກໍຄອມເມັນບອກແດ່ເດີວ່າເອີ້ນຫຍັງແດ່. ບອກວ່າເຈົ້າກິນໄດ້ ມັນບໍ່ໄດ້ຂົມແຮງ. ນີ້ແຫຼະ. ບໍ່ຂົມ ມັນບໍ່ໄດ້ຂົມແຮງປານນັ້ນ. ມັນຄືຫຍາບວະ ປາຫຼາຍມື້ບໍ່? ຄຳໃຫຍ່ໆ. ແຕ່ກະກິນໄດ້ຢູ່ ແຕ່ກໍບໍ່ເຖິງຂັ້ນວ່າແຍ່ ເພາະວ່າສຳລັບຂ້ອຍກໍບໍ່ມັກລົດຊາດຂົມຢູ່ແລ້ວຫັ້ນນະ. ແຕ່ວ່າຄັນວ່າຖ້າກິນຫັ້ນກະກິນໄດ້ ແຕ່ມັນກະຢາກຫຍາບໜ້ອຍໜຶ່ງ. ມັນເປັນ ມັນຫຍາບ ບໍ່ຮູ້ວ່າມັນເປັນຫຍັງ. ກິນໄດ້ຢູ່ເນາະ ກິນໄດ້ ແຕ່ວ່າຄັນຄົນມັກຂົມກໍຄືວ່າຫັ້ນແຫຼະ ກິນບໍ່ໄດ້ຄືຂ້ອຍ. ສັບພະຄຸນຫວານເປັນລົມ ຂົມເປັນຢາ. ແຕ່ກໍໂອເຄ ພໍກິນຕໍ່ໄດ້ຢູ່. ດຽວມາລອງສີນີ້. ຍັງຄືສະໄໝຫຍາບ ມັນຄືຫຍາບ ບໍ່ເຂົ້າໃຈ ແມ່ນບໍ່? ນີ້ ສີນີ້ຄືຝອຍຢູ່. ມັນບໍ່ໄດ້ຝອຍ ມັນຫຍາບເບິດນະ ມັນຫຍາບໝ່ອງອັນນີ້ ມັນທາງໃນນີ້. ໝາກຄະບ້ານເຮົາມັນກໍແນວນີ້ແຫຼະ ໝາກໄຊ. ຄັນໄປແຖວບ້ານຂ້ອຍນີ້ ຄັນເອີ້ນໝາກຄະຫັ້ນບໍ່ມີໃຜຈັກ. ແມ່ນຕິ? ແມ່ນ. ຄັນໃບມັນເຮົາກໍກິນໄດ້ ຄັນໝາກມັນ ໂອ້ຍ ຈັກຈັ່ງໃດ ເບິ່ງ. ໂອ້ຍ ຂົມ. ກໍບໍ່ຮູ້ວ່າຫຼາຍໆຄົນເຂົາກິນໄປໄດ້ຈັ່ງໃດເນາະ ແບບກິນໝາກຮາຟຽວໆ ໄດ້ເຫັນຫຼາຍໆເຂົາກິນ ໄດ້ກິນແຕ່ໝາກຮາຢ່າງດຽວ ນັ່ງຫຍ້ຳຄຸບຄາບຄຸບຄາບ. ຖ້າກິນກັບມາຍອງເນສນີ້ກໍແຊບເນາະ. ຄັນມາຍອງເນສນີ້ຖືກສູດມັນແທ້ ມັນກິນກັບອັນນັ້ນ ມັນທອດ ມັນທອດ ມັນຝຣັ່ງຫັ້ນເດ້ ຕົວທອດ ເຟຣນຟຣາຍຫັ້ນແຫຼະ. ແມ່ນ ເນາະ. ອາດຈະມາເຮັດຄລິບກໍຄືຊິຄັກເນາະ. ເອົາ ອ່ະ ສຳລັບຄລິບນີ້ກໍມາໃຫ້ພວກແບບວ່າທຸກຄົນເຊົາຄິດຮອດຊື່ໆເນາະ ເພາະວ່າບໍ່ເຫັນໜ້າກັນຫຼາຍມື້ແລ້ວ. ຖ້າຄິດຮອດສາວຫ້ອງກໍຢ່າລືມກົດໄລກົດແຊເນາະ ກົດໄລຄລິບນີ້ໃຫ້ມັນຮອດ 1000 ຄລິບ ແລ້ວຈະມີ ກົດໄລຄລິບນີ້ໃຫ້ມັນຮອດ 1000 ໄລ ແລ້ວມັນຊິມີຄລິບໃໝ່ຕາມມາອີກເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ບາຍບາຍ. ບໍ່ ບາຍງາມໆ ບາຍໝາກຮາ ບາຍໝາກຮາ. ກາບແລ້ວຄັບ ຄຸນຢ່າຂົມມາກ ກາບ.